ຂໍກາບຖາມອີກຄຳຖາມ, ເປັນຫຍັງພະພຸດທະເຈົ້າເພິ່ນຄືປຽບທຽບຊີວິດຄົນເຮົາເໝືອນກຳລັງຖືກແທງດ້ວຍລູກສອນອາບຢາພິດ? ຕ້ອງຖາມພະພຸດທະເຈົ້າເອງອັນນີ້ ເພິ່ນຈັ່ງຊິຕອບເປັນຫຍັງເພິ່ນຄືປຽບທຽບແນວນັ້ນ. ຄວາມຈິງເນາະ ພະພຸດທະເຈົ້ານີ້ ເຮົາຕ້ອງເຂົ້າໃຈວ່າພະອົງມີອາໄສຍານຸໄສຍະຍານ, ມີຍານຢ່າງຮູ້ວ່າຜູ້ໃດຄວນຟັງແບບໃດ ແລະ ມີຄວາມປະສົງຢາກໃຫ້ຮູ້ຈັກຫຍັງ. ໃນສັດຕິສູດ ໃນສັງຍຸດຕະນິກາຍ ພະພຸດທະເຈົ້າຕັດໄວ້, ພິກຂຸທັງຫຼາຍ, ປຽບເໝືອນວ່າ ມີຄົນມາກ່າວແບບນີ້ວ່າ, ບຸລຸດຜູ້ຈະເລີນ, ບຸກຄົນໃດມີຄວາມປະສົງຢາກຈະຮູ້ແຈ້ງອະລິຍະສັດສີ່ນີ້, ຢາກຈະບັນລຸເປັນພະໂສດາບັນເປັນຕົ້ນນີ້ນະ, ຫາກເຂົາຖືກຫຼາວແທງຕອນເຊົ້າ 100 ເຫຼັ້ມ, ຕອນສວຍ 100 ເຫຼັ້ມ, ຕອນແລງ 100 ເຫຼັ້ມ, ເຂົາມີຊີວິດຢູ່ 100 ປີ, ເປັນຢູ່ 100 ປີ, ແລ້ວຈະຮູ້ແຈ້ງອະລິຍະໄຍຍະທຳໄດ້. ຜູ້ໃດມີຄວາມປະສົງຢາກຈະບັນລຸມັກຜົນນິບພານໃຫ້ຮັບເອົາໂລດ. ຄັນສ່ຳຫັ້ນນະນະ, ຄັນສ່ຳວ່າເອົາຫຼາວມາແທງມື້ລະ 300 ເຫຼັ້ມນີ້, ຢູ່ 100 ປີ ຖືກແທງຊຸມື້ຊຸມື້ຢູ່ແບບນີ້ນະ, ບັນລຸມັກຜົນນິບພານໄດ້ຫັ້ນນະ, ໃຫ້ຮັບເອົາໂລດ ເພິ່ນວ່າ. ຂໍ້ນັ້ນເພາະເຫດໃດ? ເພາະວ່າໃນສັງສາລະວັດອັນບໍ່ປາກົດເບື້ອງຕົ້ນນີ້ນະ, ການຖືກຫຼາວແທງ, ຖືກຂວັນສັບ ເປັນຕົ້ນນີ້ ແມ່ອອມອນ, ຫຼາຍກວ່າຫຼາວແທງມື້ລະ 300 ເຫຼັ້ມຕະຫຼອດ 100 ປີນັ້ນອີກ. ຖືກຫຼາວແທງມື້ລະ 300 ເຫຼັ້ມຕະຫຼອດ 100 ປີ ບໍ່ໄດ້ສ່ຽວໜຶ່ງເລີຍ. ການທີ່ເຮົາຖືກຫຼາວແທງມາໃນສັງສາລະວັດທີ່ເຮົາເກີດແກ່ເຈັບຕາຍມານີ້, ພະອົງເລີຍຕັດໄວ້ແບບນີ້ເນາະ. ອັນນີ້ຄ່າວໆນະ, ໃນພະສູດສູດນັ້ນ ເພິ່ນຢາກຊີ້ໃຫ້ເຫັນທຸກ, ເພາະຄົນເຮົານີ້ບໍ່ເຫັນທຸກແລ້ວບໍ່ຢາກອອກຈາກທຸກ ແມ່ນບໍ່? ອ້າວ ຕອນທີ່ແມ່ອອກແອນນີ້ນັ່ງກິນເຂົ້າກັບແຟນ ສົມມຸດຊະ, ເຫັນທຸກບໍ່ແມ່ມ່ວນ? ບໍ່ເຫັນດອກ, ບໍ່ເຫັນ, ບໍ່ເຫັນ, ເບິ່ງບໍ່ເຫັນດອກ. ໂລກນີ້ເປັນສີຊົມພູເນາະ ແມ່ນບໍ່? ມັນບໍ່ເຫັນທຸກແລ້ວມັນຈະຢາກອອກຈັ່ງໃດ ແມ່ນບໍ່? ຄັນໄດ້ເຫັນທຸກວ່າ ໂອ້ຍ ຂ້ອຍລະຖືກຫຼາວແທງມາ ມັນບໍ່ແມ່ນນ້ອຍໆແລ້ວ ຕະຫຼອດສັງສາລະວັດ ແລ້ວຂ້ອຍຕ້ອງເກີດຈັກຊາດລະ? ອັນຖືກ 100 ປີ ຖືກເຫຼັ້ມໜຶ່ງນີ້ ມັນກໍຍັງຊິຕາຍບໍ່ແຮງແລ້ວ ມັນກໍຍັງທຸກທໍລະມານບໍ່ແຮງແລ້ວແມ່ນບໍ່? 100 ປີຖືກຫຼາວແທງເຫຼັ້ມໜຶ່ງນີ້ ອັນນີ້ນີ້ນະ ມື້ລະ 300 ເຫຼັ້ມ ຕະຫຼອດ 100 ປີ ຍັງນ້ອຍກວ່າເຮົາຖືກແທງມາໃນສັງສາລະວັດ. ນັບແຕ່ຫຼາວຊື່ໆເດ້ແມ່ໝໍນັ້ນນະ, ຍັງບໍ່ເວົ້າເລື່ອງມີດ, ຍັງບໍ່ເວົ້າເລື່ອງຂວານ, ບໍ່ເວົ້າເລື່ອງພ້າ, ບໍ່ເວົ້າເລື່ອງໄຟໄໝ້, ບໍ່ເວົ້າເລື່ອງຖືກຢາພິດຕ່າງໆນານາ, ທໍລະມານຫຼາຍ. ຈຸດປະສົງຂອງພະອົງກໍຄືຢາກໃຫ້ຄົນເຫັນທຸກ ແລະ ຜູ້ຟັງໃນຂະນະນັ້ນຫັ້ນນະ ສົມຄວນຈະໄດ້ຟັງອຸປະມາກ່ຽວກັບເລື່ອງຫຼາວ, ເລື່ອງຂອງມີຄົມນີ້. ພະອົງກໍເລີຍຕັດແບບນັ້ນ.